ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາສອນວິທີແກ້ໄຂໂທລະສັບຫຼິ້ນອິນເຕີເນັດບໍ່ໄດ້. ດຽວມາເບິ່ງຕົວຢ່າງກັນເລີຍ. ຕົວຢ່າງກໍຄືຢູທູບເນາະ ເຂົ້າມາຫຼິ້ນບໍ່ໄດ້. ແລະກໍສ່ວນຕໍ່ມາເຮົາຈະມາກວດເບິ່ງຍອດເງິນຂອງເຮົາ. ກົດດອກຈັນ 123 ສີ່ຫຼ່ຽມໂທອອກ. ຕົວນີ້ຈະເປັນກວດດາຕ້າເງິນຂອງເຮົາ. ຕອນນີ້ເງິນນ້ອງແອັດກະມີຢູ່ປະມານ 5000 ເມກະໄບ. ສັນຍານອິນເຕີເນັດເຮົາກໍເປີດຮຽບຮ້ອຍແລ້ວ ແຕ່ກໍຍັງຫຼິ້ນບໍ່ໄດ້. ແລະຕໍ່ມາເຮົາຈະມາເຂົ້າທີ່ແມັດເຊັນເຈີ, ແມັດເຊັນເຈີກະບໍ່ສາມາດຫຼິ້ນໄດ້ຄືກັນເນາະ, ມັນຈະບອກວ່າໄມ່ມີສັນຍານອິນເຕີເນັດ. ໂທລະສັບໃຜເຄີຍເປັນແບບນີ້ ແລະເຈີບັນຫານີ້ ມີວິທີແກ້ເນາະທຸກຄົນ. ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນເຮົາເຂົ້າໄປທີ່ຕັ້ງຄ່າ. ຫຼັງຈາກນັ້ນເຮົາກໍພິມຄຳວ່າວັນທີ ແລະ ເວລາ. ເມື່ອມາຮອດນີ້ແລ້ວ ເຮົາກໍຈະເຂົ້າມາເປີດວັນທີ ແລະ ເວລາເປັນອັດຕະໂນມັດ. ສາເຫດທີ່ຫຼິ້ນອິນເຕີເນັດບໍ່ໄດ້ກໍຄື ວັນທີ ແລະ ເວລາຂອງໂທລະສັບເຮົາມັນບໍ່ຖືກ ແລະ ໃຜເຈີບັນຫານີ້ກໍເອົາວິທີນີ້ໄປແກ້ໄດ້ເລີຍ. ຫຼັງຈາກທີ່ເຮົາເປີດຮຽບຮ້ອຍແລ້ວ ເຮົາກໍລອງມາເຂົ້າຢູທູບລອງເບິ່ງ. ຕອນນີ້ສັນຍານກຳລັງປະມວນຜົນ ເພາະວ່າອິນເຕີເນັດຢາກຊ້າແດ່ໜ້ອຍໜຶ່ງ ແລ້ວກໍຈະມີຂໍ້ຄວາມເຂົ້າມາ ຫຼັງຈາກທີ່ເຮົາເປີດເນັດໄດ້ຮຽບຮ້ອຍແລ້ວ. ຕົວນີ້ກໍຈະເປັນວິທີແກ້ງ່າຍໆ ສຳລັບໃຜທີ່ເຈີບັນຫານີ້ເນາະ, ສາມາດເອົາວິທີນີ້ໄປແກ້ໄດ້ເລີຍ. ມາຮອດນີ້ວິດີໂອນີ້ກໍສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ບາຍບາຍ.